ຳລັງເທທາງເບຕົງ ຫຼືວ່າທາງປະສາດສາມັກຄີເພື່ອຄວາມດີ ທີ່ພາກັນສ້າງຄວາມດີໄວ້ຕອນຍັງມີຊີວິດຢູ່. ອີກບໍ່ດົນ ເຮົາກໍຈະໄດ້ລະໂລກນີ້ໄປແລ້ວ. ສ້າງຄຸນງາມຄວາມດີໄວ້ໃຫ້ຄົນລຸ້ນຫຼັງໄດ້ເກີດຮອດເກີດ.